ສະບາຍດີທ່ານຜູ້ຊົມທີ່ເຄົາລົບ. ລາຍການທຸກວັນສັນຈອນໃນມື້ນີ້ ຈະຂໍນຳສະເໜີການເດີນທາງອີກແບບໜຶ່ງ, ເຊິ່ງເປັນກິດຈະກຳຈາກກຸ່ມນັກຖີບລົດ ທີ່ມີໃຈມັກ ແລະ ຮັກໃນການຖີບລົດ. ນອກຈາກນັ້ນກໍຍັງມີການເຊີນຊວນກັນ ເພື່ອສົ່ງເສີມວຽກງານການທ່ອງທ່ຽວ ແລະ ເສີມສ້າງຄວາມສາມັກຄີທັງພາຍໃນ ແລະ ຕ່າງປະເທດ. ສ່ວນກິດຈະກຳຂອງກຸ່ມນັກຖີບລົດຈະມີຢ່າງໃດນັ້ນ, ຂໍເຊີນທ່ານຜູ້ຊົມຕິດຕາມໄດ້ຫຼັງໂຄສະນາ. ຍົກໆ ຊະ ດື່ມໆໆ ຊະ ສະຫຼອງເຕັມທີ່ ບໍ່ເມົາບໍ່ກັບມື້ນີ້ນະ. ກັບກ່ອນເຊີ. ອ້າວ ໃຜຊິກັບ ໃຜຊິກັບ? ເອົາ ເຮົາກັບ ເຮົາກັບ. ເອີຍ ມີຫຍັງມາຕິດໜ້າວະ? ເອີຍ ໂອ້ຍ ແມ່ ເມົາບໍ່ຂັບລົດ. ຊີວິດບໍ່ແມ່ນເກມທີ່ຈະເລີ່ມຕົ້ນໃໝ່ໄດ້. ໃນຍຸກປັດຈຸບັນ, ການເດີນທາງສັນຈອນໃນຊີວິດປະຈຳວັນຂອງແຕ່ລະຄົນ, ໂດຍສະເພາະກັບຜູ້ທີ່ຢູ່ໃນຕົວເມືອງໃຫຍ່, ແມ່ນປະສົບຄວາມຫຍຸ້ງຍາກສັບສົນ, ອັນເນື່ອງຈາກການເພີ່ມຂຶ້ນຂອງປະຊາກອນ ແລະ ກໍຍ້ອນຍານພາຫະນະກໍມີຫຼາກຫຼາຍ. ເຊັ່ນຕົວຢ່າງໃນບາງປະເທດທີ່ເພິ່ນເລັງໃສ່ການສົ່ງເສີມການຂົນສົ່ງສາທາລະນະ, ແຕ່ເຖິງຢ່າງໃດການສັນຈອນກໍຍັງບໍ່ທ່ວງບໍ່ທັນກັບພາລະໜ້າວຽກຂອງແຕ່ລະຄົນ, ຈຶ່ງເຮັດໃຫ້ບາງຄົນກໍນຳໃຊ້ລົດຖີບໃນການເດີນທາງໄປວຽກໄປງານ. ການສັນຈອນດ້ວຍລົດຖີບໃນເມືອງໃຫຍ່ ແມ່ນມີຄວາມສະດວກສະບາຍ, ຄ່ອງແຄ້ວວ່ອງໄວ, ບໍ່ຫຍຸ້ງຍາກຕໍ່ການຫາສະຖານທີ່ຈອດລົດ. ແຕ່ໃນປະເທດລາວເຮົາ ອາດແມ່ນຍ້ອນສະພາບອາກາດທີ່ຂ້ອນຂ້າງຮ້ອນ, ເລີຍເຮັດໃຫ້ຜູ້ຄົນບໍ່ຄ່ອຍນິຍົມປານໃດໃນການຈະນຳໃຊ້ລົດຖີບສັນຈອນໄປມາໃນແຕ່ລະວັນ. ແຕ່ໃນອີກດ້ານໜຶ່ງ, ຜູ້ຄົນແມ່ນຊົມໃຊ້ລົດຖີບ ຊ່ວຍໃນການອອກກຳລັງກາຍຫຼາຍກວ່າ, ອາດເປັນການຖີບເລາະຫຼິ້ນເວລາຄ້ອຍຄ່ຳຍາມແລງ ຫຼື ໃນວັນພັກເສົາອາທິດ. ບາງຄົນກໍອາດຈະຖີບພຽງຄົນດຽວ ຫຼື ບາງຄົນກໍອາດຈະຊວນຄອບຄົວມາຖີບນຳ ແລະ ກໍຖີບເປັນໝູ່ຄະນະກໍມີເຊັ່ນດຽວກັນ. ກິດຈະກຳຂອງກຸ່ມນັກຖີບລົດໃນມື້ນີ້ ກໍແມ່ນການຖີບລົດເພື່ອຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນປີໃໝ່ລາວ ປີ 2560 ແລະ ພ້ອມນັ້ນກໍເປັນການຖີບເພື່ອຊັກຊວນໃຫ້ຜູ້ຄົນໄດ້ເຫັນເຖິງຄວາມສຳຄັນຂອງການອອກກຳລັງກາຍເພື່ອສຸຂະພາບ ແລະ ຜົນດີອີກຢ່າງໜຶ່ງຂອງການຖີບລົດ ນັ້ນກໍແມ່ນສາມາດນຳໃຊ້ເຂົ້າໃນການໄປມາສັນຈອນຂອງກິດຈະວັດປະຈຳວັນຂອງຄົນເຮົານັ້ນເອງ. ພວກເຮົາໄດ້ເດີນທາງມາປີກວ່າເນາະ, ຕັ້ງແຕ່ທີ່ 30 ເດືອນ 8 ປີ 2015 ມາເຖິງມື້ນີ້ກໍຖືວ່າໃກ້ຈະເຂົ້າ 2 ປີແລ້ວເນາະ, ມີໂອກາດໄດ້ເຕີບໂຕ ຫຼືວ່າເຕີບໃຫຍ່ ຈາກທີ່ເຮົາມີທັງໝົດນຳກັນຢູ່ແປດຄົນ, ມື້ນີ້ກຸ່ມຂອງເຮົາກໍໃຫຍ່ຂຶ້ນປະມານ 70 ຊີວິດເນາະ. ຊຶ່ງໃນຫັ້ນກໍມີທັງສອງສາມພາກສ່ວນ ສອງສາມທີມທີ່ມາຮ່ວມນຳ ເຊັ່ນຕົວຢ່າງທີມໂນນຫວາຍເນາະ ມີທີມຈາວາ ບ້ານໂພນເນາະ ທີ່ມາຮ່ວມນຳ ແລ້ວກະພີໂພ ຊຶ່ງເພິ່ນເປັນກຸ່ມໃໝ່ທີ່ເຂົ້າມາຮ່ວມນຳ ກໍຄືຖີບນີ້ໃຫ້ເຈົ້າເນາະ. ກະເນື່ອງໃນໂອກາດປີໃໝ່ນີ້ ພວກເຮົາກະຂໍອວຍໄຊໃຫ້ພອນບັນດາເພື່ອນໆ ໝູ່ຄູ່ທັງຫຼາຍທີ່ຢູ່ໃນກຸ່ມສອງລໍ້ພໍ່ໝູ່ ພ້ອມຄອບຄົວ ຍາດຕິພີ່ນ້ອງເນາະ ຄົນລາວເຮົາທຸກໆທ່ານເລີຍເນາະ ໃຫ້ຢູ່ດີມີແຮງ ເຂັ້ມແຂງເນາະ ມີຄວາມສຸກຄວາມບານ ແລ້ວກະພາກັນອອກມາຖີບລົດກັນຫຼາຍໆເນາະ. ພວກເຮົາຢາກໃຫ້ທຸກຄົນມີສຸຂະພາບເນາະ ອັນນີ້ກະເກີດຈາກຕົວເອງ ຄັນເຮົາບໍ່ເຮັດກະຖືວ່າບໍ່ມີຜູ້ໃດເຮັດໃຫ້ເນາະ. ຈາກທີ່ພວກເຮົາໄດ້ມາຮ່ວມຕົວກັນຈາກຫຼາຍພາກສ່ວນເນາະ ຫຼາຍຊັ້ນອາຍຸນະ ມີຕັ້ງແຕ່ອາຍຸ 17 ປີເນາະ ທີ່ນ້ອຍທີ່ສຸດ ແລະກະທີ່ອາວຸໂສທີ່ສຸດກະ 67 ປີເນາະ. ແຕ່ທີ່ພວກເຮົາໄດ້ມາຮ່ວມຕົວກັນນີ້ ກໍບໍ່ໝາຍຄວາມວ່າສະເພາະແຕ່ຜູ້ທີ່ວ່າມັກຖີບລົດ ເຮົາກໍຢາກຂໍເຊີນຊວນບັນດາພໍ່ແມ່ພີ່ນ້ອງເນາະ ທີ່ເປັນອ້າຍເປັນນ້ອງເປັນພີ່ ຜູ້ທີ່ທ່ານທີ່ຮູ້ຈັກເນາະ ຢາກໃຫ້ອອກມາຖີບລົດນຳກັນເນາະ. ກະມັນເປັນສ່ວນໜຶ່ງທີ່ເຮັດໃຫ້ສຸຂະພາບເຮົາແຂງແຮງ ກະບໍ່ຢາກໃຫ້ຂາດຕົກບົກຜ່ອງເນາະ ກ່ຽວກັບຂອງການດຳເນີນຊີວິດເນາະ. ບໍ່ແມ່ນແຕ່ກິນຢ່າງດຽວເນາະ ກໍຢາກໃຫ້ມາອອກກຳລັງກາຍກັນແດ່ເນາະ. ກໍຖືວ່າຖີບລົດກໍເປັນອີກກິລາໜຶ່ງທີ່ພວກເຮົາຄິດວ່າມັນໃຫ້ຄວາມເພີດເພີນເນາະ ໃຫ້ການທ່ອງທ່ຽວເນາະ. ດັ່ງຄຳເວົ້າທີ່ພວກເຮົາຈະມັກເວົ້າກັນເລື້ອຍໆ ກໍຄືຖີບທ່ຽວເມືອງແມ່ເມືອງລາວ. ອັນນີ້ເປັນກິດຈະກຳໜຶ່ງທີ່ດີທີ່ສຸດເນາະ ເປັນການສົ່ງເສີມການທ່ອງທ່ຽວລາວໄປພ້ອມໆກັນເນາະ. ກໍດີທີ່ສຸດທີ່ພວກເຮົາຢາກໃຫ້ມີການສົ່ງເສີມການທ່ອງທ່ຽວທີ່ລົງເລິກສູ່ທ້ອງຖິ່ນ. ອັນນີ້ແມ່ນຈຸດສຳຄັນພວກເຮົາທີ່ພວກເຮົາຈະໄປທຸກຮ່ອມທຸກແຈເນາະ. ຖືໂອກາດໃນມື້ບຸນປີໃໝ່ນີ້ເນາະ ອວຍພອນໄຊໃຫ້ກັບບັນດາຜູ້ທີ່ໃຫ້ການສະໜັບສະໜູນ ໂດຍສະເພາະກະທີ່ເລີ່ມຕົ້ນເນາະ ທຳອິດກໍຄືນ້ຳດື່ມໄອເດລີ ເບຍນ້ຳຂອງເນາະ ທີ່ເພິ່ນໃຫ້ການສະໜັບສະໜູນ ແລະກະມີຕົວແທນຈຳໜ່າຍສອງສາມຕົວແທນ ທີ່ມາຮ່ວມກັບພວກເຮົາ ແລະກະມີນ້ຳໝາກໄມ້ວີວີ ນ້ຳໝາກໄມ້ວີວີ ຂໍໂທດເຈົ້າ. ແລະກະທີ່ສຸດທ້າຍນີ້ເນາະ ທີ່ຂາດບໍ່ໄດ້ກໍຄືມີການບິນໄທເນາະ ທີ່ເປັນສາຂາວຽງຈັນເນາະ ເພິ່ນໄດ້ໃຫ້ການສະໜັບສະໜູນພວກເຮົາໃນການຖີບມື້ເຊົ້ານີ້ເນາະ. ຂໍຂອບໃຈຫຼາຍ. ນີ້ພວກຂ້າພະເຈົ້າມີທີມງານສອງລໍ້ພໍ່ໝູ່ ແລ້ວກະມີທີມງານຖີບນີ້ໃຫ້ເຈົ້າ ພີໂພ ແລ້ວກະທີມງານໂນນຫວາຍ. ພວກເຮົາໄດ້ລວມກຸ່ມກັນເພື່ອຖີບສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ແລະຈຸດເລີ່ມຕົ້ນລະແມ່ນພວກເຮົາເນາະ ໄດ້ເລີ່ມຕົ້ນອອກຈາກປະຕູໄຊ ໄປທາງຖະໜົນສຸພານຸວົງເນາະ ໄປລ້ຽວຢູ່ຈຸດໄຟແດງສີໄຄ. ຫຼັງຈາກນັ້ນພວກເຮົາກັບຂຶ້ນມາໄປແຄມຂອງເນາະ ຖະໜົນແຄມຂອງນັ້ນ ລະມີເສັ້ນເຈົ້າອະນຸວົງ. ຫຼັງຈາກນັ້ນພວກເຮົາກໍໄດ້ເລີ່ມຖີບອອກມາຮອດຂົວມິດຕະພາບ ກ້ຽວເຂົ້າມາໃສ່ໜອງດາ. ສະນັ້ນ ເນື່ອງໃນໂອກາດປີໃໝ່ໄດ້ບັນຈົບຄົບຮອບມາອີກວາລະໜຶ່ງນີ້ ພວກຂ້າພະເຈົ້າໃນນາມກຸ່ມສອງລໍ້ພໍ່ໝູ່ ກໍຄືກຸ່ມຖີບນີ້ໃຫ້ເຈົ້າ ພີໂພ ແລະ ໂນນຫວາຍ ແລະກະທຸກໆກຸ່ມທີ່ພວກເຮົາໄດ້ຈັດຕັ້ງການຖີບເພື່ອສົ່ງທ້າຍປີເກົ່າ. ສະນັ້ນ ເນື່ອງໃນໂອກາດປີໃໝ່ຟ້າໃໝ່ທີ່ຈະມາຮອດມາເຖິງນີ້ ກະພວກຂ້າພະເຈົ້າໃນນາມນັກປັ່ນເນາະ ນັກປັ່ນລົດ ກໍຂໍອວຍໄຊພອນແດ່ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ກໍຄືຊາວລາວໃນທົ່ວປະເທດ ໂດຍສະເພາະກໍແມ່ນນັກປັ່ນສອງລໍ້ເນາະ ກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ກໍຂໍໃຫ້ມີສຸຂະພາບທີ່ສົມບູນ ມີພະລາໄມທີ່ສົມບູນຍິ່ງເນາະ. ປີໃໝ່ຟ້າໃໝ່ມາຮອດມາເຖິງ ກໍຂໍໃຫ້ໂຊກດີມີໄຊ ໃຫ້ມີແຕ່ຄວາມສຸກຄວາມຈະເລີນ ປະສົບຜົນສຳເລັດໃນໜ້າທີ່ການງານເຈົ້າ. ຢຽບເລີຍສ່ຽວ ສະປີດໄປເລີຍ. ໂອ້ຍ ຂັບໄວບໍ່ໄດ້ສ່ຽວ ທາງໜ້າເປັນເຂດຊຸມຊົນ. ແຊງຂຶ້ນໜ້າໄປເລີຍສ່ຽວ. ໂອ້ຍ ແຊງບໍ່ໄດ້ສ່ຽວ ທາງໜ້າເປັນທາງແຄບ. ໄປເລີຍສ່ຽວ ບໍ່ມີຕຳຫຼວດຍາມ. ໄປບໍ່ໄດ້ສ່ຽວ ໄຟເຫຼືອງຕ້ອງຫຼຸດຜ່ອນຄວາມໄວລົງເພື່ອກຽມຢຸດ. ໄປເລີຍ ໄປເລີຍ. ໂອ້ຍ ໄປຍັງບໍ່ໄດ້ເທື່ອສ່ຽວ ເພາະວ່າເຮົາຕ້ອງຈອດລໍໃຫ້ລົດຢູ່ວົງວຽນອອກໄປກ່ອນ ເຮົາຈຶ່ງໄປໄດ້. ໄປເລີຍນາສ່ຽວ. ໂອ້ ຍັງໄປບໍ່ໄດ້ສ່ຽວ ເພາະວ່າທາງນ້ອຍຄົບທາງໃຫຍ່ ເຮົາຕ້ອງປ່ອຍໃຫ້ລົດທາງໃຫຍ່ໄປກ່ອນ ແລ້ວເຮົາຈຶ່ງໄປໄດ້. ໂທລະສັບເຂົ້າ ບໍ່ແມ່ນແຟນໂຕໂທມາວ່າ ຮັບສາຍແມ້ສ່ຽວ. ບໍ່ຟ້າວຮັບເທື່ອກໍໄດ້ ເຮົາຍັງຄາຂັບລົດຢູ່ ຖ້າລົດຈອດດີໆ ແລ້ວເຮົາຈັ່ງຊິໂທກັບດອກ. ໂອ້ ເຮົາລະຍອມຮັບໂຕເວີຍ ໂຕນີ້ຂັບລົດເກັ່ງອີ່ຫຼີເວີຍ. ເຮົາຂັບລົດເກັ່ງຈັ່ງຊີ້ນະ ກໍຍ້ອນວ່າເຮົານັບຖືກົດລະບຽບຈະລາຈອນ ແລ້ວກໍບໍ່ເຄີຍເກີດອຸບັດຕິເຫດຈັກເທື່ອ. ຂັບຂີ່ຖືກກົດຈະລາຈອນ ຊ່ວຍຫຼຸດຜ່ອນອຸບັດຕິເຫດ. ການເດີນທາງໃນມື້ນີ້ແມ່ນເລີ່ມຕົ້ນເຕົ້າໂຮມກັນທີ່ປະຕູໄຊ ແລະ ອອກເດີນທາງຕາມຖະໜົນລ້ານຊ້າງ ເຂົ້າສູ່ຖະໜົນສຸພານຸວົງ ຈົນເຖິງສາມແຍກໄຟແດງສີໄຄ ແລ້ວລ້ຽວກັບຄືນ ເພື່ອມາຖ່າຍຮູບເປັນທີ່ລະນຶກທີ່ສວນສາທາລະນະເຈົ້າຟ້າງຸ່ມ ແລະ ສວນເຈົ້າອະນຸວົງ. ຈາກນັ້ນກໍໄດ້ເດີນທາງກັນຕໍ່ ເລາະລຽບຊົມທັດສະນີຍະພາບແຄມແມ່ນ້ຳຂອງ ເຂົ້າສູ່ເສັ້ນທາງສວນມອນ ຈີນາຍໂມ້ ແລະ ຕໍ່ດ້ວຍເສັ້ນທາງທ່າເດື່ອ ຈົນເຖິງຂົວມິດຕະພາບລາວໄທແຫ່ງທຳອິດ. ມື້ນີ້ຖືວ່າເປັນໂອກາດດີທີ່ວ່າທີມງານຖີບລົດສອງລໍ້ພໍໝູ່ ຮ່ວມກັບທີມໂນນຫວາຍ ແລະກະກຸ່ມຖີບນີ້ເພື່ອເຈົ້າພີໂພ້ ແລະກະກຸ່ມໂອເລ່ ທີ່ວ່າໄດ້ມີການຮ່ວມຕົວ ເພື່ອວ່າມາຖີບລົດຮ່ວມກັນ ເຮັດໃຫ້ມີສຸຂະພາບແຂງແຮງ. ຈຸດປະສົງໃນການຮ່ວມຕົວຂອງກຸ່ມຖີບລົດຂອງພວກເຮົານີ້ ແມ່ນເພື່ອເຮັດໃຫ້ແຕ່ລະທ່ານທີ່ວ່າບໍ່ມີເວລາອອກກຳລັງກາຍ ແຕ່ວ່າໄດ້ຍາດເວລາມາພົບກັນໃນວັນເສົາວັນທິດ ເຮັດໃຫ້ມີຄວາມລຶ້ງເຄີຍ ສະໜິດກັນໃນຄົນແຕ່ລະວິຊາຊີບ, ເຊິ່ງວ່າບາງທ່ານກໍອາດຊິເຮັດວຽກຢູ່ເປັນລັດຖະກອນ, ບາງທ່ານກໍອາດຊິເປັນພະນັກງານພໍ່ຄ້າຊາວຂາຍ ຫຼືວ່າຢູ່ກອງທັບ ລາງເທື່ອເນາະ ມີບາງທ່ານທີ່ວ່າມາຈາກທີມກອງທັບ. ການຖີບລົດແມ່ນ ມັນກະມີສອງດ້ານເນາະ. ອັນທີໜຶ່ງແມ່ນຈະເຮັດໃຫ້ສຸຂະພາບມີຄວາມແຂງແຮງເນາະ, ໂດຍສະເພາະຜູ້ທີ່ເລີ່ມຕົ້ນໃໝ່ນີ້ກະ ເຮົາກະອາດຊິມີການຝຶກເລັກນ້ອຍເນາະ ເພື່ອໃຫ້ມັນສາມາດມີຄວາມຮູ້ຄວາມເຂົ້າໃຈທາງດ້ານເຕັກນິກ ເພື່ອໃຫ້ເວລາຂີ່ລົດຮ່ວມກັນກັບໝູ່ຄູ່ກະໃຫ້ມີຄວາມລະມັດລະວັງ ເພາະວ່າຢ້ານມີອຸບັດຕິເຫດຫຍັງຕ່າງໆ. ໂຕນີ້ກະແມ່ນບັນຫາໜຶ່ງ. ສະບາຍດີ ສະບາຍດີ. ອັນນີ້ກະທີມງານບ້ານໂພນ ຫຼືວ່າຈາວາເຮົາເນາະ ສີຟ້າ. ມື້ນີ້ພວກເຮົາກະມີຄວາມຍິນດີທີ່ຈະໄດ້ມາຮ່ວມຖີບລົດນຳບັນດາທີມອ້າຍໆເພິ່ນ. ກະການຖີບລົດກະເປັນສິ່ງໜຶ່ງເນາະທີ່ເຮົາອອກກຳລັງກາຍ. ແຕ່ລະມື້ເຮົາກະຕື່ນແຕ່ເຊົ້າ ແລ້ວກະອອກມາຖີບເນາະ, ອາດຈະເປັນຖີບວັນເສົາວັນທິດທີ່ເຮົາມີເວລາເນາະ. ກ່ອນຊິອອກມາຖີບ ເຮົາກະມີການວອມຮ່າງກາຍ ວອມຮ່າງກາຍ ແລ້ວກະເຊັກອຸປະກອນລົດຖີບ ເພື່ອໃຫ້ມັນມີຄວາມປອດໄພເນາະ, ໃສ່ໝວກກັນນັອກບໍ່ ລົມຢາງລົມລົດໃຫ້ມັນເຕັມເນາະ ເພື່ອບໍ່ໃຫ້ຢາງມັນຮົ່ວ ແລ້ວກະມີຢາງສຳຮອງ ມີຫຍັງຕ່າງໆເນາະ ມີແນວສູບລົມ. ການຖີບລົດກະເປັນສິ່ງທີ່ດີເນາະ ກະບໍ່ວ່າຈະເປັນການ ກະເປັນສິ່ງໜຶ່ງໃນການອອກກຳລັງກາຍ ກະຈະມີຫຼາຍໆຢ່າງເນາະ ບໍ່ວ່າຈະເປັນເຕະບານ ມີຫຍັງຕ່າງໆ ແຕ່ວ່າຖີບລົດເຮົາກະເປັນສິ່ງໜຶ່ງເນາະ ດີກວ່າທີ່ເຮົາຈະໄປເສຍເວລານຳສິ່ງທີ່ບໍ່ມີປະໂຫຍດ ຫຼືວ່າສິ່ງທີ່ມຶນເມົາເນາະ. ໃນຍຸກສະໄໝແຫ່ງການພັດທະນາເຊັ່ນໃນປັດຈຸບັນນີ້, ຜູ້ຄົນແມ່ນເລັງໃສ່ຈັດຕັ້ງປະຕິບັດພາລະໜ້າທີ່ຂອງຕົນ ເພື່ອການກ້າວສູ່ສັງຄົມຍຸກໃໝ່. ແນ່ນອນ, ຜົນກະທົບທີ່ເກີດຕາມມາ ນັ້ນກໍຄືປາກົດການຫຍໍ້ທໍ້ຕ່າງໆ, ໂດຍສະເພາະແມ່ນຄວາມເຫັນແກ່ຕົວ, ເຫັນພຽງປະໂຫຍດອັນຊອບທຳຂອງຕົນເອງ ໂດຍທີ່ບໍ່ຄຳນຶງ ແລະ ຫຼຽວແລເຫັນໃຈຜູ້ອື່ນ. ເຊັ່ນຕົວຢ່າງທີ່ທາງລາຍການເຄີຍນຳສະເໜີ, ບໍ່ວ່າຈະເປັນການຂັບຂີ່ທີ່ຜິດກົດລະບຽບຈະລາຈອນ, ການຈອດລົດແບບມັກງ່າຍ ເຫຼົ່ານີ້ເປັນຕົ້ນ. ດັ່ງນັ້ນ ທາງລາຍການໄດ້ມານຳສະເໜີໃນມື້ນີ້ ກິດຈະກຳດີໆ ຈາກກຸ່ມຖີບລົດສອງລໍ້ພໍໝູ່ ອາດເປັນແນວທາງໜຶ່ງເພື່ອໃຫ້ທ່ານໃຊ້ເປັນທາງເລືອກຂອງການສັນຈອນໃນຊີວິດປະຈຳວັນໃນອະນາຄົດກໍເປັນໄດ້, ດັ່ງເຊັ່ນກັບບັນດາຜູ້ຄົນທີ່ອາໄສຢູ່ຕົວເມືອງໃຫຍ່ຢູ່ໃນຕ່າງປະເທດ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການທຸກວັນສັນຈອນກໍໃກ້ຈະໝົດເວລາລົງແລ້ວ. ໃນຕອນທ້າຍນີ້ ຂໍຝາກເຖິງບັນດາຜູ້ຊົມທຸກໆທ່ານເນາະ ໃນການໄປມາໃຊ້ລົດໃຊ້ຖະໜົນ ການສັນຈອນ ກໍໃຫ້ໃຊ້ຄວາມລະມັດລະວັງຢ່າງເຕັມທີ່. ເມື່ອບໍ່ມີຄວາມພ້ອມກໍບໍ່ຄວນຈະອອກເດີນທາງ. ໃນນີ້ກໍເພື່ອຄວາມສະດວກສະບາຍ ແລະ ຄວາມປອດໄພໃນຊີວິດ ແລະ ຊັບສິນຂອງທ່ານ. ພົບກັນໃໝ່ໃນອາທິດໜ້າ. ສະບາຍດີ.